ເຂົ້າລາວ 500 ໂຕນທຳອິດ ຖືກສົ່ງເຂົ້າຕະຫຼາດເບວຢຽມແລ້ວ, ເປົ້າໝາຍຕໍ່ໄປ 6,000 ໂຕນ. ສະໜັບສະໜູນໂດຍ ເປັບຊີ. ບໍລິສັດຈຳປາຫອມການຄ້າຂາອອກຂາເຂົ້າ ໄດ້ມີພິທີຈັດສົ່ງເຂົ້າລາວຈຳນວນ 500 ໂຕນ ໄປປະເທດເບວຢຽມ ຫຼື ແບນຊິກ ຢ່າງເປັນທາງການແລ້ວ ໃນວັນທີ 8 ມີນາ 2025 ເຊິ່ງເປັນເຂົ້າງວດທຳອິດໃນຈຳນວນ 6,000 ໂຕນ ທີ່ໄດ້ລົງນາມຮ່ວມກັນໃນທ້າຍປີຜ່ານມາ. ທ່ານນາງ ບຸນຮຽງ ພົມມີໄຊ ປະທານບໍລິສັດຈຳປາຫອມການຄ້າຂາອອກຂາເຂົ້າ ໄດ້ກ່າວວ່າ, ການສົ່ງເຂົ້າແບຣນຈຳປາຫອມເຂົ້າລາວຂອງພວກເຮົາໄປປະເທດເບວຢຽມ ໂດຍມີເປົ້າໝາຍໃນການສົ່ງອອກເປັນຈຳນວນ 6,000 ໂຕນ, ເຊິ່ງຈະເລີ່ມການຈັດສົ່ງເປັນງວດໆໃຫ້ຄົບຕາມຈຳນວນ. ສຳລັບການຈັດສົ່ງເຂົ້າ 500 ໂຕນຄັ້ງນີ້ ຖືວ່າເປັນບາດກ້າວໜຶ່ງຂອງການຍົກລະດັບ ແລະ ພັດທະນາການຜະລິດເຂົ້າໃຫ້ມີຄວາມທັນສະໄໝ, ສາມາດຕອບສະໜອງໄດ້ທັງຄຸນນະພາບ ແລະ ປະລິມານໃຫ້ພຽງພໍ, ເຊິ່ງບໍລິສັດຈຳປາຫອມການຄ້າຂາເຂົ້າຂາອອກຈຳກັດຜູ້ດຽວ ຈະບໍ່ຢຸດທີ່ຈະພັດທະນາຜະລິດຕະພັນເຂົ້າລາວ ກໍຄືເຂົ້າຈຳປາຫອມ ໃຫ້ພັດທະນາເລື້ອຍໆໄປ. ທ່ານກ່າວວ່າ, ການສົ່ງເສີມປູກເຂົ້າຄຸນນະພາບ ແມ່ນເປັນຄວາມຕັ້ງໃຈຂອງບໍລິສັດ ທີ່ໄດ້ທຸ່ມເທທຶນຮອນໃນການປັບປຸງຍົກລະດັບເຄື່ອງມືການຜະລິດ, ແນວພັນ, ແນະນຳເຕັກນິກໃຫ້ກຸ່ມຊາວນາ ແລະ ຍິ່ງຕະຫຼາດຕ່າງປະເທດມີຄວາມຕ້ອງການ ແມ່ນຍິ່ງເຮັດໃຫ້ການຜະລິດເຂົ້າມີຄວາມເຂັ້ມແຂງ ແລະ ຈະຜະລິດໃຫ້ດີທີ່ສຸດ. ການຈັດສົ່ງເຂົ້າໄປຄັ້ງນີ້ ຈະເປັນການຢັ້ງຢືນເຖິງຜົນສຳເລັດໃນການສົ່ງເສີມ ແລະ ປັບປຸງຂະບວນການຜະລິດເຂົ້າລາວເຮົາໃຫ້ທັນສະໄໝເທື່ອລະກ້າວ ແລະ ຮອງຮັບຕະຫຼາດທີ່ເພີ່ມຂຶ້ນ, ທັງເປັນການສ້າງຄວາມເຂັ້ມແຂງໃຫ້ບໍລິສັດ. ຂ້າພະເຈົ້າຈະພະຍາຍາມບຸກບືນສູ້ຊົນ ເຮັດໃຫ້ການຜະລິດມີຄຸນນະພາບດີຂຶ້ນ, ປະລິມານໃຫ້ຫຼາຍຂຶ້ນ. ຂ້າພະເຈົ້າຈະຂະຫຍາຍເຄື່ອງມືການຜະລິດ, ລະບົບສາງເກັບສິນຄ້າໃຫ້ກ້າວໄປສູ່ມາດຕະຖານສາກົນເທື່ອລະກ້າວ ແລະ ຂະຫຍາຍຖານລູກຄ້າຕ່າງປະເທດຕື່ມອີກ. ສຳລັບການຈັດສົ່ງຄັ້ງນີ້ ເກີດຈາກບໍລິສັດຈຳປາຫອມການຄ້າຂາເຂົ້າຂາອອກຈຳກັດຜູ້ດຽວ ໄດ້ເຊັນສັນຍາການຊື້ຂາຍເຂົ້າສົ່ງອອກປະເທດເບວຢຽມ ຫຼື ແບນຊິກ ເປັນຄັ້ງທີ 3 ຮ່ວມກັບບໍລິສັດ ບີນີໂອຣີມີ ຈຳກັດ ໃນວັນທີ 15 ພະຈິກ 2024. ທ່ານ ຈານວັນ ເດນເອເກີ ກ່າວວ່າ, ເຂົ້າທີ່ປູກຢູ່ປະເທດລາວມີຄຸນນະພາບດີຫຼາຍ. ຂ້າພະເຈົ້າດີໃຈຫຼາຍທີ່ໄດ້ມາປະເທດລາວ ແລະ ໄດ້ເຊັນສັນຍາຊື້ເຂົ້າເພື່ອນຳໄປປຸງແຕ່ງ, ແປຮູບເປັນສ່ວນປະກອບຂອງອາຫານ, ເຊິ່ງບໍລິສັດແມ່ນເປັນກຸ່ມຂອງບໍລິສັດເນສເລ ແລະ ມີຄວາມມຸ່ງຫວັງວ່າຈະເຫັນສິນຄ້າລາວມີຂາຍໃນຊຸບເປີມາເກັດໃນຫຼາຍໆປະເທດ. ບໍລິສັດຈຳປາຫອມການຄ້າຂາເຂົ້າຂາອອກຈຳກັດຜູ້ດຽວ ເປັນຜູ້ນຳໜ້າໃນການສົ່ງເສີມ ແລະ ຜະລິດເຂົ້າລາວກາຈຳປາຫອມທີ່ມີຄຸນນະພາບ, ໄດ້ຮັບກາໝາຍໂອດອບແຫ່ງຊາດ. ໃນໄລຍະຜ່ານມາ, ສົ່ງເຂົ້າໄປຂາຍຢູ່ປະເທດເບວຢຽມ, ຝຣັ່ງ, ສະຫະລັດອາເມລິກາ.